ບໍ່ຮັບຊ້ຳບັດນີ້. ສະບາຍດີ ສະບາຍດີພໍ່ຕູ້. ຄ່ອຍເດີ ຄ່ອຍເດີ. ເອົາ ມັນຄັກຢູ່ໄດ໋ໝໍນີ້. ຂອງຝາກພໍ່ຕູ້ ຫຼາຍເທື່ອ ຂອບໃຈ. ໂດຍ ໂດຍ. ກິນເຂົ້າກັບຫຍັງຕູ້ມື້ເຊົ້ານີ້? ຂຶ້ນກາໜຶ່ງກໍພໍແລ້ວ. ໜຶ້ງເຫັດປວກ. ບໍ່ ທົດລອງແລ້ວກິນນີ້. ໄດ້ຢູ່ເນາະ. ໄດ້. ມັນທັກມາອີກເດນີ້. ຖາມວ່າເຫັນແລ້ວບໍ່ເມຍເຈົ້າ? ເຕັງບໍ່ສົນດອກເລື່ອງເມຍນັ້ນ ເຕັງເອົາໃໝ່ເລີຍໆໂລດ. ເຕັງບໍ່ແມ່ນວ່າຊິ ໂອ້ຍ ຊິໄປນຳມັນອີກ ເຕັງບໍ່ນຳອີກໄດ໋ ມັນໜີຈາກເຕັງເລີຍນັ້ນ. ເຕັງສີມັນດຸແລ້ວມັນໄປໂລດ ເຂົ້າໃຈບໍ່ແຫຼະ? ໂອ້ ນີ້ມັນທັກມາແນວນີ້. ເອົາຕູ້. ເອົາ ຂອບໃຈ. ບໍ່ແມ່ນວ່າອັນນັ້ນດອກ ຊິເອົາໝໍນີ້ຄັກໆເບິ່ງ ມັນຢູ່ໃສເດນີ້ ອີແມ່ນມັນແລ້ວສະໝໍນີ້ ເພິ່ນມັນຢາກຮ້າຍມັນນະ. ອີ່ຫຼີເດ້. ແມ່ນຕູ້. ມັນສໍ້ນີ້. ມັນຖາມມານີ້. ເຂົ້າມາສໍ້ແລ້ວ. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ເດ້ ມັນຖາມມານີ້. ສະບາຍດີພໍ່ເຖົ້າຄຳກອນ. ມັນຊຸກ ມັນຊິໂທກັບຫາມັນ ເນາະ ເພິ່ນກໍໄດ້. ຜູ້ຕິດຕໍ່ຜູ້ສາວໃຫ້ບໍ່ນີ້ ພໍ່ຕູ້? ຕິດໆ ແຊັດມາ. ຕິດແລ້ວມັນບໍ່ຮັບ. ແນມເບິ່ງມັນຊິຮັບບໍ່ ມາໄປຊິຖາມມັນ ມັນໂຕຢູ່ບ້ານໃດ. ເປັນເລື່ອງງານນີ້. ຄົນນີ້ມັນຕ້ອງຮູ້ຈັກກັນ ມັນຖາມແບບນີ້. ນ້ຳຫອມມັນນີ້ ຈັກເທົ່າໃດເທື່ອ. ບໍ່ນະ ເອົາໄປຍັງ ໄປບໍ່ໄດ້ຊື້ນະ ບໍ່ໄດ້ມາ. ອັນນີ້ຊິຝາກໄວ້ແວ່ນໃຫ້ເພິ່ນອີກ. ໂທຄືນບັດບໍ່ຮັບ. ແທ້ຈິງມັນກະຮັບ ຢູ່ໃສຢູ່ໃສ ຖາມມັນວ່າມັນຢູ່ໃສ ເມືອງໃດ ບ້ານໃດນີ້. ສົ່ງນີ້ອີກເດ້. ຍ່າງຮອດບໍ່ ຫຼືວ່າຂີ່ລົດຮອດບໍ່ ຫຼືວ່າຂີ່ຍົນໄປຈັ່ງຊິຮອດບ້ານນີ້? ຢາກຖາມມັນຄັກໆເບິ່ງຊະກ່ອນ ໝໍນີ້ນະ. ລາວທັກມາຫາໄດ້ຈັກມື້ແລ້ວພໍ່ຕູ້? ບໍ່ເວົ້າມື້ ນີ້ຄືຊີ້ເລີຍນີ້ ບໍ່ຮັບນີ້. ມາໂທຫາບໍ່ມີຮັບເນາະພໍ່ໃຫຍ່. ມັນນັ້ນໂທມາໃສ່ກ່ອນ ມັນທັກອັນເບີມັນມາໃສ່. ແທ້ຈິງມັນກໍດີ ອັນໂຕນັ້ນທັກມາ ເບີໂຕນັ້ນມາພຽງມາຫາເຕັງນັ້ນ ເບາະ ໂຕຢາກເຮັດແນວໃດນີ້ ຢາກຖາມຢາກໄດ້ພຽງນຳເຕັງນັ້ນ ກະໂຕກໍບອກມາ. ໂຕນັ້ນຊ່ຳບໍ່ລູກເຕັງ ລູກນັ້ນ ລູກເຕັງ 50 ປາຍແລ້ວອາຍຸມັນນະ. ເຕັງຢາກຖາມໂຕນັ້ນ ໂຕຢູ່ບ້ານໃດ ເມືອງໃດ ໂຕຢູ່ເມືອງໄທບໍ່ ຫຼືຢູ່ເມືອງລາວ ຫຼືຢູ່ອາເມລິກາພຸ້ນ ຄືວ່າເລ້ຍລາຍກັບເຕັງກະດຽກກະດໍແທ້. ຊິເອົາມັນເບິ່ງນະ ຄົນນະມັນມັກດີ ຄັນໂທຫາພັດບໍ່ຮັບ. ເຂົາກວນຊິບໍ່ ເຂົາກວນຊິຕິ. ກໍກວນ ກໍກວນ. ເຮັດຈັ່ງໃດບາດນີ້ນະ? ກໍກວນແລ້ວນະ. ເປັນໝູ່ໃນເຟສພ້ອມບໍ່ ຫຼືຈັ່ງໃດ? ບໍ່ນາ ນີ້ເດ້ ນີ້ ໂຕມັນແຫຼະ ອັນນີ້. ຈິ້ມເຂົ້າໄປເບິ່ງດູນະ ປະຕູ ຈິ້ມເບິ່ງໂປຣໄຟລ໌ມັນດູ. ຮະ? ຈິ້ມເຂົ້າໄປເບິ່ງດູໂປຣໄຟລ໌ນະ. ນີ້ເດ້ຮູບມັນ ກົດເຂົ້າເບິ່ງໃໝ່ ໂຕມັນແຫຼະນີ້ ມັນເວົ້ານະເດີນີ້. ນີ້ຕົວສົ່ງວິດີໂອອັນນັ້ນມາ. ສົ່ງມາ ມັນສົ່ງມານີ້ ມັນເວົ້ານະ. ນີ້ ໄປຫຼິ້ນນີ້ແຫຼະ ວ່າຢາກໄດ້ຂອງດີນຳນີ້ ມີຢູ່ບໍ່ເນາະ? ທັງເວົ້າທັງຢູ່ເນາະ. ໄດ້ຂອງດີນຳມັນ. ມັນຂີ້ສໍ້ເດ້ ເຂົ້າມາສໍ້. ມັນເວົ້າອີກບາດນີ້. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ບໍ່ເລີຍຢ່າງໜຶ່ງ ເລີຍຢ່າງໜຶ່ງ. ເຂົາຖາມສ່ຳນັ້ນຊື່ໆບໍ່ ຕູ້ຈານ? ບໍ່ແຫຼະ. ມັນມີອີກບໍ່? ມີອີກໂຕໜຶ່ງອີກ ມັນເວົ້າ. ໂອ້ ນຶກວ່າເຂົາຖາມສ່ຳນັ້ນກໍຢາກຮ້າຍເຂົາ ບໍ່ເປັນໄດ໋ສ່ຳນັ້ນ. ເຂົາໂທມາພ້ອມ. ບັດເຮົາອັນໂທກັບນີ້ມັນບໍ່ຮັບເຮົານີ້ນະ ເຮົາຈະຂາຍ. ໂອ້ ເຂົາບໍ່ວ່າງເດ້ຊະ. ບໍ່ ມັນບໍ່ແມ່ນເທື່ອດຽວ. ໂອ້ ມັນຊິບໍ່ວ່າງເບິດມື້ກໍບໍ່ວ່າຕິ. ໂອ້ ຫຼາຍເທື່ອແລ້ວ. ມັນກໍຕ້ອງມີວ່າງແລ້ວວະ ເຮົາໂທໄປກໍດີ. ໂທກາງເວັນກໍບໍ່ຮັບ ກາງຄືນກໍບໍ່ຮັບ. ຕັ້ງຊິບໍ່ຮັບເນາະ. ບໍ່ແມ່ນວ່າຊິບໍ່ມີວ່າງຈັກເທື່ອເຮີ້ຍ ໂທໃສ່ຍາມໃດກໍດີ. ເບິ່ງເດີນີ້ ໂທອີກນີ້ ບໍ່ແມ່ນມັນບໍ່ຕິດ ມັນກໍຕິດຄູບາ. ເຫັນແລ້ວໂທກັບແລ້ວວ່າເນາະ. ເຫັນເບີແລ້ວກໍໂທກັບ. ຍັງບໍ່ຮູ້ຈັກບໍ່ ຄົນບ້ານໃດໄທໃສ? ບໍ່ ບໍ່. ເຂົາໄດ້ເຟສຕູ້ມາແຕ່ໃສຊະ? ອັນຊື່ມັນກໍມັນໂຕອັນຕະ ຕົວຕ່າງປະເທດ ບໍ່ແມ່ນຊື່ລາວ ຄັນວ່າລາວຍັງວ່າເຮົາຮູ້ຈັກວ່າມັນຢູ່ຫັ້ນຢູ່ນີ້ເນາະ. ວິ້ງກັນໄປຊະນະ. ມີແຕ່ຜູ້ເຂົາໝົດ ເຫັນບໍ່ ຂ້ອຍໂທໄປຫາຢູ່ສາລະວັນນີ້ ມັນວ່າຂ້ອຍໄປອັນຈອບ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແລ້ວຂ້ອຍປະໃຫ້ລູກຂ້ອຍ ໃຫ້ເອື້ອຍຂ້ອຍມ້ຽນ ມັນວ່າໂທລະສັບນະ ແລ້ວເຂົາບໍ່ຫັນຮັບ ເຂົາຢ້ານ ເຂົາບໍ່ຈັກພາສາແດ່ ມັນວ່າ ພາສາລາວນະ ມັນບໍ່ໄດ້ຮູ້ ມັນວ່າ ມັນເອື້ອຍມັນກັບລູກມັນນັ້ນ ແລ້ວມັນເມືອເຊົ້ານີ້ ແລ້ວມັນກໍຮັບ ມັນວ່າ ເຈົ້ານັ້ນຢູ່ໃສ ຄືບໍ່ຮັບໂທລະສັບຂ້ອຍ ເບີອັນນັ້ນຂ້ອຍໄປ ຂ້ອຍຊິບໍ່ໄດ້ຮັບນີ້ນະ ຂ້ອຍບໍ່ໄດ້ຢູ່ໃນນີ້ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແມ່ຂ້ອຍຜ່າຕັດ ແລ້ວຫາກໍອອກມາມື້ນີ້ ແລ້ວມື້ໃດເຈົ້າຊິຂຶ້ນມາພີ້ນັ້ນ ໃຫ້ເຈົ້າມາລັດເອົາຂ້ອຍຢູ່ສາລະວັນ ມັນວ່າ ຂ້ອຍຊິອອກໄປອັນຄິວລົດສາລະວັນຫັ້ນ ເຈົ້າມາຖ້າຂ້ອຍຢູ່ຫັ້ນມື້ວັນທິດ ມັນວ່າແນວນີ້ອີກນີ້ນະ ແນວໃດຂ້ອຍກໍຊິເມືອຫາເຈົ້າຢູ່ຫັ້ນ ຂ້ອຍຊິເມືອນຳເຈົ້າ ຮອດເຮືອນເຈົ້າພຸ້ນ ນີ້ນະ ມັນເວົ້ານະ ເຈົ້າເວົ້າຄັກແນ່ໄດ໋ວ່າ ຊິບໍ່ໄປ ຫາ ຂ້ອຍຮູ້ຈັກຢູ່ໃນບ້ານເຈົ້ານະ ໝໍນິນບອກຂ້ອຍແລ້ວກັບໝໍອັນພໍ່ອັນນັ້ນນັ້ນ ເຮືອນເຈົ້າຂ້ອຍກໍຮູ້ຈັກ ເອົາແລ້ວ ເຮັດໃດເຂົາຈັ່ງຮູ້ຈັກ ເອົາ ບໍ່ຈັກໄດ໋ ຄົນບ້ານດຽວກັນ ໝໍນິນກັບຄົນບ້ານເຈົ້າ ເຈົ້າບໍ່ຈັກບໍ່ ໝໍນິນຮູ້ຈັກແນ່ ພໍ່ຈອກຫັ້ນເດ້ ຈັ່ງພໍ່ຈອກກໍຮູ້ຈັກແນ່ ຂ້ອຍບໍ່ໄດ້ຢ້ານເດ້ວ່າບ້ານເຈົ້ານັ້ນ ອັນເມືອງຊະໝວຍນັ້ນ ຂ້ອຍເອົາເມຍເມືອງຊະໝວຍຈັກຄົນແລ້ວວະ ມິດເຊີຍມ້ອຍ ເຈົ້າທຳດີກໍດີໄດ໋ກັບຂ້ອຍນີ້ວະ ມິດຈັດບາດນີ້ ຂ້ອຍຊິເມືອແທ້ໆໄດ໋ ມາແທ້ກໍມາ. ຜູ້ສາວນະບໍ່ ຕູ້ຈານ? ຜູ້ສາວຫັ້ນແຫຼ້ວ. ຜູ້ສາວຊິມາຫາບາດນີ້. ຊິບໍ່ໄປຫາຜູ້ສາວແລ້ວ ຊິໃຫ້ຜູ້ສາວມາຫາ ບໍ່ທຳມະດາບາດນີ້. ປ່ຽນແຜນເນາະ ປ່ຽນແຜນ ປ່ຽນແຜນບາດນີ້. ມັນເມື່ອຍແລ້ວ ຢາກມາກໍມາ ບໍ່ຢາກມາຕາຍກໍຢ່າບາດນີ້. ມັນໄລ່ຫຍັງ ຢ່າໂລດ. ເມື່ອຍໄປແລ້ວບໍ່ພໍ່ຕູ້? ເມື່ອຍໄປແລ້ວ ເມື່ອຍໄປ ເມື່ອຍຫາ ເພື່ອທາງຜູ້ສາວມາຫາອີກບາດນີ້. ເຫັນບໍ່ ບອກເຈົ້າຊັ້ນກີ້ນີ້ ອັນຜູ້ບ່າວຊິຝາກເງິນມາໃຫ້ເຈົ້າເດີ ຫາກອັນໃຫ້ເຈົ້າໄປອັນເອົາເລກບັນຊີສົ່ງໃຫ້ລາວແດ່ ວ່າລາວຢາກຝາກເງິນມາໃຫ້ ລາວຫາກບໍ່ຈັກອັນເລກບັນຊີ ຈັກໜ່ອຍລາວໄປຝາກຜູ້ອື່ນ ຈັກໜ່ອຍລາວຄ່ອຍໄປບົ່ງໄປໃຫ້ລາວ ແລ້ວຄ່ອຍໄດ້ເງິນ. ເອົາແລ້ວ ເພິ່ນວ່າໄດ້ຫຼາຍປານໃດ ເອົາ 150,000 ບາດວ່າ. ໂອ້ ເວົ້າອີ່ຫຼີບໍ່? ເອົາ ກໍເວົ້າອີ່ຫຼີແຫຼະ ຮີບໄປເດີຕອນແລງນີ້ວ່າ ເຈົ້າຢູ່ໃນໃສ? ຢູ່ນາວ່າຊັ້ນ ຮີບໄປ ຮີບໄປ. ຜູ້ບ່າວຢູ່ອຸບົນນັ້ນ ອັນຢູ່ອັນນັ້ນເດີ ຢູ່ອັນ ໂຄລາດບໍ່? ໂຄລາດຫັ້ນວ່າ ເຖົ້າຢູ່ອັນນັ້ນແຫຼະວ່າ. ໂທມາບອກຂ້ອຍນີ້ ເພິ່ນວ່າ ໂອ້ຍ ຂ້ອຍຊິໃຫ້ເຈົ້າຈັກໝື່ນ ໂອ້ຍວ່າ ໃຫ້ອັນຫວ່າງ 20 ບາດກໍເອົາດອກວ່າ ພໍໄດ້ຊື້ອັນກາແຟກິນນີ້ ບໍ່ຮອດໝື່ນດອກ. ຮີບໄປ ຮີບໄປວ່າ ຈັກວ່າໄປແລ້ວບໍ່ຈັກແລ້ວປານນີ້ ເນາະ. ໂທເບິ່ງດູ. ໂທເຊັກເບິ່ງ ໂທຖາມເບິ່ງວ່າໄປເອົາແລ້ວບໍ່ 115 ບາດພຸ້ນ. 150. 150 ໂທເບິ່ງດູ ຈັກກໍໄປເອົາແລ້ວບໍ່ຈັກ. ຢ້ານຢູ່ແຫຼະ ປານນີ້ມັນເຖິງຢູ່ເດ້. 150,000 ທຳມະດາ ຕູ້ຈານ. 150,000 ບາດ. ແມ່ນ. ເພິ່ນວ່າ 150,000 ບາດ. ແມ່ນ 50,000 ກີບຕິ. ຊິບອກລາວວ່າ ຮີບໄປເດ້ ເຂົາໃຫ້ສົ່ງໄປໃຫ້ເຂົາດຽວນີ້ ຊັ້ນວ່າ ເພິ່ນຮ້ອນ ລາວໂທມາດຽວນີ້. ອ້າວ ບໍ່ຮັບຊ້ຳບາດນີ້. ເອົ້າ ແນວໃດຍັງ ເຂົາໃຫ້ອອກໄປອັນ ສົ່ງເລກບັນຊີເຂົາໃຫ້ດຽວນີ້ໄດ໋ ເຂົາຊິຝາກມາມື້ນີ້ນັ້ນ. ອັນຊົ່ວ ບັດຂ້ອຍໄປບອກເຂົານີ້ ຂ້ອຍເອົາໄດ້ເງິນນັ້ນເດີ ຂ້ອຍຊິບອກເຈົ້ານັ້ນ. ບໍ່ ຢ້ານເປັນໂທດ ບໍ່ ຢ້ານເປັນໂທດນະເຮີ້ຍ ເງິນໝູ່ໂຕຊິໄປທວງເອົາ. ບໍ່ ຮີບໄປ ຮີບໄປ ເຂົາໃຫ້ອອກໄປອັນສົ່ງເລກບັນຊີໃຫ້ດຽວນີ້ໂລດໄດ໋ ເຂົາບອກນັ້ນ. ອັນຈຸຫົວເດີ ໂອ້ຍ ຂໍເດີ ຈັກ 20 ບາດ ພໍໄດ້ຊື້ກາເຟເດີ. ໂອ້ຍ ວ່າດອກ ຫຼາຍກະເດຍກະດໍ ເປັນໝື່ນມັນກະພໍຄວາຍເປັນໂຕເຮີ້ຍເນາະ. ອັນນີ້ກະດີເວົ້າ ຊິເວົ້າ ອັນຊິເວົ້າພະໂລບາບເດີ ບາບເດີ. ຮີບໄປ ຮີບໄປ ຮີບໄປໂລດ ເຖົ້ານັ້ນແຮງໂທ ລາວບໍ່ຈັກອັນເບີເຈົ້າຊື່ດອກ ບໍ່ຈັກນິດເຈົ້າດອກ ຮູ້ຈັກນີ້ລາວໂທມາບອກເຈົ້າແຫຼະ ລາວບໍ່ຮູ້ຈັກນິດຂ້ອຍພີ້. ເອົ້າ ສາວນົກກໍຢູ່ນຳຂ້ອຍນີ້ແຫຼະ ດຽວນີ້ນີ້ ລົງອັນຄລິບຢູ່ນຳຂ້ອຍນີ້. ເອົາແລ້ວ ເວົ້ານຳລາວເດີ ບອກແດ່ນະ ສາວນົກ. ໄປເລີຍຊັ້ນ. ແມ່ນບໍ່ຫຼືບໍ່? ເຈົ້າວ່າຂ້ອຍຕົວະ ຂ້ອຍບໍ່ເຄີຍຕົວະຄົນເດີ ຂ້ອຍເດີ. ຂ້ອຍນະ ຂ້ອຍບໍ່ຕົວະໃຜ. ໄປ ໄປສາວນົກ ໄປ ໄປ ຂ້ອຍຊິຊວນສາວນົກອອກໄປ ໃຫ້ລາວປາກແມ່ຍິງເດ້ ຂ້ອຍສົ່ງໃຫ້ເລີຍເດີ ວ່າ ພໍດີເຂົາສົ່ງມາ ຂ້ອຍຊິເອົາກັບສາວນົກສອງຄົນ. ແມ່ຍິງສາມຄົນຜູ້ໃດຢູ່ນຳຂ້ອຍນີ້ ຂ້ອຍຊິເອົາແມ່ຍິງຜູ້ໜຶ່ງໄປນີ້ ໄປປາກໃສ່ອີຕານັ້ນຢູ່ອຸບົນນັ້ນ. ສົ່ງມາແດ່ແມ່ວ່າຊັ້ນ ຂ້ອຍສົ່ງເລກບັນຊີໄປໃຫ້ແລ້ວວ່າຊັ້ນ. ຂ້ອຍຊິໄປຊື້ກິນສອງຄົນ 150,000 ບາດນະ ປັນກັນເທົ່າເນາະ. ນ້ຳໄຫຼໄປຊັ້ນ ໂອ້ຍ ຢ່າ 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 ເຈົ້າຊູໄປ ບໍ່ ບໍ່ ຢ້ານເປັນໂທດ ຢ້ານເປັນໂທດ ເງິນໝູ່ຊິໄປເອົາ ບໍ່ແມ່ນແນວ ບໍ່ແມ່ນດີ ບໍ່ ບໍ່ ບໍ່ໄດ້ກໍບໍ່ເອົາດອກ ຂ້ອຍແນວນີ້ນະ ຢ່າແລ້ວ ຢ່າ ຢ່າ ຢ່າ. ເອົ້າ ຮູ້ຈັກແລ້ວເນາະ ອັນໝູ່ສັ່ງມາກໍບໍ່ບອກ ເພິ່ນວ່າແຕ່ກີ້ຈັກໜ້ອຍເຈົ້າຊິເວົ້າກັບຂ້ອຍນັ້ນ. ເຂົາສັ່ງ ເຂົາໂທມາບອກກໍບໍ່ບອກ ຂ້ອຍນີ້ ບໍ່ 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 ບໍ່ເຄີຍໄດ້ ບໍ່ເຄີຍໄດ້ເງິນໝູ່ຊື່ໆດອກ. ຊັ້ນກໍບໍ່ເຮັດນາແລ້ວ ຊິຕົວະເອົານາເອົາເຂົ້ານຳໝູ່ກໍໄດ້ແຫຼະເວົ້າ. ຮີບໄປ ຮີບໄປ ຈັກໜ້ອຍເຂົາຊິຮ້າຍຂ້ອຍ ຮີບໄປ ຮີບໄປ ຈັກໜ້ອຍເຂົາໂທມາອີກ ບາດນີ້ເປັນໄງ? ອັນບອກເທົ່ານີ້ກໍບໍ່ບອກລາວໃຫ້ ເພິ່ນວ່າ ຢ່າ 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 ເອົາ ຢ່າແລ້ວ ບໍ່ໄປເອົາແລ້ວ ຊິຢ່າແລ້ວ. ຢ່າແລ້ວບໍ່? ເບິ່ງ ຢູ່ບ້ານກາງ ຢູ່ບ້ານກາງບໍ່? ຢູ່ເມືອງຕາໂອ້ຍ ຢູ່ເມືອງຕາໂອ້ຍ ບ້ານກາງ ເມືອງຕາໂອ້ຍ ຢູ່ບ້ານກາງ ບ້ານກາງ ຢູ່ເມືອງຕາໂອ້ຍ ເມືອງຕາໂອ້ຍບໍ່? ບ້ານເມຍເກົ່າຕູ້ກ້ອນ. ອັນໂຕນັ້ນຢູ່ບ້ານກາງນັ້ນ ໂຕຮູ້ຈັກຊື່ໃຜແດ່? ຊື່ພໍ່ເຖົ້າເຕັງແດ່ນະ ລະຊື່ແນວໃດ? ຊື່ເມຍເຕັງແນວໃດ? ຊື່ນ້ອງຊາຍເຕັງແນວໃດ? ຄັນໂຕຢູ່ບ້ານກາງເມືອງຕາໂອ້ຍນັ້ນ ເວົ້າມາເບິ່ງດູ. ຄັນໂຕເວົ້າແຈ້ງແນວນັ້ນນະ ເຕັງເຊື່ອໂຕ ເຕັງເທົ່າເຕັງຕາຍ. ອັນນີ້ໂຕຊື່ຕົວະເຕັງບ້ານກາງ ເຕັງຟັງສຽງປາກກໍບໍ່ຮູ້ຈັກແລ້ວ ບ້ານກາງນັ້ນ. ເຕັງເອົາເມຍຢູ່ຫັ້ນຈັກມື້ຈັກເດືອນແລ້ວໂຕວ່າ? ຊື່ເມຍເຕັງແນວໃດ? ຊື່ພໍ່ເຖົ້າເຕັງແນວໃດ? ຊື່ນ້ອງຊາຍເຕັງແນວໃດ? ຊື່ລຸງເຕັງແນວໃດ? ບອກມາເບິດໃນຄອບຄົວເຂົານັ້ນ ບໍ່ໃຫ້ບອກບ່ອນອື່ນອີກ. ຄັນຢູ່ບ້ານກາງນັ້ນ ກາງໃດ? ເອົາບອກມາໂລດ. ມັນເວົ້າໄປນະ ເຫັນບໍ່? ມັນງົມຂີ້ງົມຫານ. ຈັກໜ້ອຍຊິເອົາແນວໃໝ່ອີກກັບມັນ. ເນາະ ປະຕູ ບ້ານກາງ ກາງຕາກເຂື່ອນນັ້ນແຫຼະ. ເວົ້າເລີຍຕິ ແບບຮູ້ຂ່າວປະຫວັດແລ້ວກໍເອົາມາເວົ້າ. ຢູ່ເມືອງຕາໂອ້ຍ ມັນຢູ່ບ້ານກາງ. ບ້ານກາງນີ້ບ້ານເມຍເກົ່າເນາະ ປະຕູ. ບ້ານເມຍເຮົານີ້ນະ ອີຮຸນນີ້. ໂອ້ ຜູ້ອຸ້ມລູກເມືອນີ້. ໂອ້ ອຸ້ມລູກເມືອນີ້. ຫອບລູກນ້ອຍໜີ ເຮົາມາໄດ້ ປະຕູ້ກ້ອນ ໄດ້ 6 ເດືອນ ອີຮຸນນີ້. ໂອ້ ທີນີ້ນະມັນເອົາຜົວແລ້ວ ເອົາຜົວເຂົາ ຢູ່ສາລະວັນຫັ້ນ ເຂົາບອກຄັກປານຫຍັງ. ປັດຈຸບັນນີ້ ບໍ່ໄດ້ແຕ່ງ ບໍ່ໄດ້ຫຍັງ ເຂົາທັນໄດ້ປະກັນຊ້ຳ. ບໍ່ແມ່ນວ່າເອົາດອກ ຕຳບິດເມືອແຕ່ພີ້ລະໄປເຊົ່າຢູ່ຫັ້ນ ໝໍນີ້ໝໍນັ້ນເອົາເລີຍ. ໂອ້ ເມຍກໍບໍ່ຈັກແນວວ່າບັດນີ້. ໄປເຊົ່າຢູ່ເຮືອນເຂົາຫັ້ນລະເອົາເລີຍ. ເຂົານັ້ນມັນປະເພນີເຂົາແນວນັ້ນ ຊິເອົາສາມຄົນ ເອົາເອື້ອຍແລະເອົານ້ອງກໍຍັງໄດ້. ເອົາ ເວົ້າງ່າຍໆ ປະເພນີ ສະເພາະໃນເຂດເຂົາຫັ້ນໃດ. ໂອ້ ຄືເພິ່ນເອົາເອື້ອຍມັນແມ່ນບໍ່? ມີນ້ອງສາວມັນ ເອົານ້ອງສາວ ບໍ່ແມ່ນນ້ອງຜູ້ອື່ນໃດ ນ້ອງອີຄິງໆມັນນີ້ກໍເອົາໄດ້ໃດ. ໂອ້ ຖືວ່າເອື້ອຍມັນຕາຍ ເຮົາຢາກໄດ້ນ້ອງມັນແມ່ນບໍ່? ນ້ອງມັນບໍ່ທັນໄດ້ຜົວເດ້ ເຮົາຢາກໄດ້ນ້ອງ ຖ້ານ້ອງມັນບໍ່ເອົາ ສົ່ງຂະດອງອັນທີ່ເຮົາແຕ່ງເອື້ອຍມັນນັ້ນ ໃຫ້ເຮົາຄືນແຫຼະ ແລ້ວໄປເອົາໃຜກໍໄດ້. ໂອ້ ຖ້າວ່າມີຜູ້ມັນມັກມັນເນາະ ມັກສາວອັນນັ້ນນັ້ນ ແລ້ວຜູ້ບ່າວມັນເອົາເງິນໃຫ້ແລ້ວ ມັນເອົາຊະຜູ້ນັ້ນກໍໄດ້. ໂອ້ ມັນຊື່ເອົານະ ເອົາເງິນໃຫ້ແລ້ວມາຈ່າຍຄ່າດອງຄືນໃຫ້ເຈົ້າ. ເອົາຜູ້ນັ້ນໄດ້ ຄ່າດອງເອື້ອຍມັນນັ້ນ. ໂອ້ ແບບນັ້ນອີກເນາະ. ໂອ້ຍ ຂ້ອຍເອົານີ້ນະ ອີດິນນີ້ ອີດິນນີ້ຢູ່ອັນສະໝ້ວຍນີ້ ຂ້ອຍເອົາອອກມາແລ້ວມາເຂົ້າຫ້ອງການອ້າຍມັນເນາະ ອັນລຸງຂັນແກ້ວຫັ້ນ ລາວກໍເປັນຕຳຫຼວດເດ້ ເຂົາໄປພັກຢູ່ຫັ້ນຊະກ່ອນ ລາວເອົາ ແຕ່ຄາວນັ້ນເອົາລຳມັນຕົ້ນໃຫ້ນະ ໝໍແກ້ວນີ້ແດ່ ໝໍບັກເດດນີ້ແດ່ ເອົາລຳມັນຕົ້ນນຳລາວນັ້ນ ແລ້ວໝໍເດດລະຖາມບັດນີ້ ຂອງນ້ອງມັນຢາກມານຳເດ້ ນ້ອງອັນ ເມຍຂ້ອຍນັ້ນ ຊາວດິນ ນ້ອງຊາວດິນນັ້ນ ໝໍເດດເລີຍວ່າ ຄັນລາວເມືອນຳນີ້ ເອົາເລີຍກໍໄດ້ບໍ່? ເອົາກໍໄດ້ແຫຼະ ຄັນກຸ້ມ ລາວວ່າ ຫາຫຍັງ ໂອ້ ເອົາຮອດສາມ ລາວມີນ້ອງສາມ ເອົາສາມກໍຍັງໄດ້ ວ່າຊັ້ນ ເວົ້າຈັ່ງຊີ້ໄດ໋. ເຂົາຫາແຕ່ຄົນກຸ້ມເຂົາ ເອົາເອື້ອຍແລະເອົານ້ອງ ຖ້າວ່າມັນບໍ່ເອົານີ້ ມັນກໍເສຍເງິນໃຫ້ເຈົ້າ ວ່າຊີ້ນະ. ໂອ້ ຫາກຂ້ອຍບໍ່ໄດ້ເອົາດອກ ມື້ນັ້ນຂ້ອຍກໍມາຊື່ໆ ມາອັນນີ້ນະ ແຕ່ວ່າເມຍຂ້ອຍນັ້ນ ມັນນັ້ນຢູ່ບໍ່ໄດ້ ມານີ້ກໍຈັກມື້ບໍ່ ມານີ້ສອງຄືນ ມານອນນຳຂ້ອຍສອງຄືນ. ໂອ້ ນ້ອງເມຍນະບໍ່? ມັນເອງຫັ້ນແຫຼ້ວ ເມຍນະບໍ່? ນ້ອງເມຍນະບໍ່ໄດ້ມາ. ມັນຢາກໄຫ້ ມັນຢາກເມືອນັ້ນ ໄຫ້ ຂ້ອຍໄປເຊໂນມື້ນັ້ນ ອັນເມຍອັນພັນອັນໂທອັນວຽງນີ້ ເອົາເງິນມາສົ່ງໃຫ້ຂ້ອຍ ເງິນ 40 ລ້ານ ຢູ່ໃນອັນສະໜາມໄຊນີ້. ອໍ ບໍ່ໄດ້ໜ້ອຍໃດ ພົກບັກໃຫຍ່ພຸ້ນແຫຼ້ວເນາະ ເງິນ 40 ລ້ານ. ຫຼາຍເຕີບຫັ້ນແຫຼະ. ບາດນີ້ມາແລ້ວ ຂ້ອຍມາແຕ່ເອົາເງິນ ຂ້ອຍແລ່ນມາ ມັນຍ່າງໜີແລ້ວ. ອັນເມຍຂ້ອຍນີ້ຖືຖົງຖືຫຍັງຊິເມືອແລ້ວ. ໂອ້ ຫ້ວຍ ຂ້ອຍກໍຈັບຖົງດຶງຂຶ້ນມາ ບາດນີ້ ບ້ານຢູ່ເຮືອນຕ່ຳຂ້ອຍ ເຈົ້າຊິໄປໃສຊິເມືອ ມັນວ່າ. ເຈົ້າໄປປະຂ້ອຍ ມັນວ່າໄດ໋. ເອົາ ອັນຟັງບໍ່ຈັກຫຍັງ ໄປໃສ ຂ້ອຍໄປເອົາເງິນນີ້ວ່າ. ມາແລ້ວກໍ ບໍ່ເຫັນ ບໍ່ເຫັນແລ້ວວ່າໄປປະໂລດເນາະ. ເອີ ລຸງຂັນແກ້ວນັ້ນ ໂອ້ ລາວວ່າ ມັນເປັນແນວນັ້ນແຫຼະ ເຈົ້າຮັກສາໄດ້ ຖ້າມັນບໍ່ເຫັນມັນນັ້ນ ມັນບໍ່ ເຈົ້າໄປໂທດໄດ້ ລາວວ່າ. ວ່າຈະມາຮັກສາມັນເບິດຄືນ ຢ້ານມັນໄປນັ້ນ. ມື້ເຊົ້າມາແລ້ວກໍແຕ່ງເຄື່ອງບຸກເອົາເມືອ ເອົາລົດຂ້ອຍອອກໄປ ພາກຢູ່ອັນຄິວນີ້ ລົດຈັກຂ້ອຍ ຖອນມັນອອກໄປແລ້ວ ກໍພາຂີ່ລົດເມຕ່ອຍເມືອລົງຢູ່ອັນນັ້ນ ລົງຢູ່ອັນຫຍັງ ບ້ານໂປ່ງ. ມື້ແລງແລ້ວກໍຂີ່ລົດອັນສາລະວັນນະ ເຂົ້າໄປສາລະວັນ. ເອີ ໄປຮອດພຸ້ນກໍນອນຢູ່ບ້ານພັກຫັ້ນ. ຂ້ອຍບັດອັນຮາກໄມ້ຂ້ອຍມັນດີຂະໜາດໃດ ຂ້ອຍຊິເວົ້າສູ່ຟັງນີ້ ຂ້ອຍນຳຄໍມັນມື້ນັ້ນນັ້ນ ຈົນເກືອບມັນບໍ່ໄດ້ນອນ. ມື້ເຊົ້າມາບໍ່ຈັກເມືອໃດບັດນີ້ ອີນັ້ນກໍຕັນຫາແຮງສຸດເລີຍ. ໂອ້ ບໍ່ຈັກເມືອມັນ ໂອ້ຍ ຂ້ອຍບໍ່ເມືອແລ້ວ ຢ້ານອາຍຫາຍ ມັນວ່າ. ບໍ່ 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 ຈັກໜ້ອຍເຈົ້າເມືອພຸ້ນ ເຈົ້າຊິລັກໜີ ເມືອຊະກ່ອນ. ໂອ້ ຖ້າວ່າເຈົ້າຍັງຄິດຮອດເຈົ້າເຖິງ ຂ້ອຍຈັ່ງພົວພັນກັນນຳຫຼັງ. ຂ້ອຍເມືອຮອດນັ້ນ ເຮືອນ ຮອດຫ້ອງການລຸງຫັ້ນແຫຼະ ລາວກໍເອົາເງິນ ດຶງລີ້ນຊັກກັນອອກມາ ລາວກໍນັບເງິນໃຫ້ຂ້ອຍ ນັບເງິນ. ຄາວນັ້ນຂ້ອຍແຕ່ງມັນກໍບໍ່ໄດ້ແພງດອກ ແປວ່າໄລ່ແລ້ວເບິດເຖິງໝູເຖິງແບ້ເຖິງໝູຫັ້ນກໍມີແຕ່ 15 ລ້ານ. ລາວລະ ລາວຂໍສົ່ງ 12 ລ້ານ ໃນ 3 ລ້ານນັ້ນ ອັນຄ່າໝູ ຄ່າແບ້ ຄ່າອັນພໍ່ບ້ານນັ້ນລາວບໍ່ໃຫ້ ລາວວ່າ. ເອີ ຄ່າສິ້ນເປືອງນີ້ລາວໃຫ້ນະ. ຂ້ອຍກໍເອົາ 12 ລ້ານ ຂ້ອຍກໍມາ ຂ້ອຍຈ້າງລົດເຂົາ ອັນລົດຈັກນີ້ ຈ້າງແຕ່ອັນຊະໝວຍ ມາຮອດອັນສາລະວັນນີ້ ແສນໜຶ່ງ ຂ້ອຍໃຫ້ເຂົາແສນກີບນີ້. ໂອ້ຍ ມັນໄວປານຫຍັງແຫຼະ ຂອງມັນມີແຕ່ສີ່ຫ້າຫຼັກໜຶ່ງ. ຄວາມໄກມັນນັ້ນ ແຕ່ຊະໝວຍໄປຫາອັນຄິວລົດສາລະວັນນັ້ນ ຂ້ອຍກໍມານອນຢູ່ຫັ້ນ. ຕື່ນມາເຊົ້າມາ ອັນກາງຄືນມາ ປະມານວ່າ ຂໍອະນຸຍາດນຳ ປະມານວ່າ 6 ໂມງແຫຼະ ຂ້ອຍກໍນອນແລ້ວເນາະ ຂ້ອຍເປີດແອມາ ແມ່ຍິງມາເຄາະ ປອກໆໆ ເຄາະປະຕູຂ້ອຍນະ. ຂ້ອຍກໍໄຂອອກມາ ແມ່ນຫຍັງ? ຂ້ອຍວ່າ ອັນ ເຈົ້າບໍ່ຢາກໄດ້ຂ້ອຍເຂົ້າໄປນອນນຳບໍ່? ຫຼາຍປານໃດ? ຢາກໄດ້ລ້ານໜຶ່ງ. ໂອ້ ບໍ່ວ່າ 300,000 ຂ້ອຍຊິໃຫ້ເຈົ້າຢູ່ມື້ນີ້ນັ້ນ. ເອີ 300,000 ກໍເອົາ ມັນວ່າ. ເອົາແລ້ວ ໄປວ່າ ເບິດຄືນ. ເອົາເບິດຄືນແລ້ວ ມັນຈົນປົບຂ້ອຍ ມັນເອົາຜູ້ໃໝ່ມາປ່ຽນຂ້ອຍ ມື້ນັ້ນ ເອົາແລ້ວ ຂ້ອຍບາຍຄໍເພິ່ນມາ ຂ້ອຍກໍຖືໄປເດ້ ອັນຢາຂ້ອຍ ສູ້ພໍ່ຕູ້ບໍ່ໄດ້. ເອີ ຢູ່ໃນຖົງຂ້ອຍນີ້ ຂ້ອຍກໍຟາດຈອກເຄິ່ງໂລດແລ້ວມື້ນັ້ນ. ສະແດງວ່າ ມັນຊິຄຸມມັນເບິ່ງວ່າມັນຊິເກັ່ງປານໃດອີກ. ເຂົາຈັດໜັກໃຫ້ເລີຍມື້ນັ້ນເນາະ. ເອີ ເຂົ້າມາແລ້ວ ໄປອາບນ້ຳ ຂ້ອຍວ່າ ມັນກໍໄປອາບນ້ຳ ອາບໃນຢູ່ຫ້ອງນ້ຳ ອອກເຂົ້າມາແລ້ວກໍກະລົນຄໍເພິ່ນ ແຕ່ 6 ໂມງປາຍນະ 6 ໂມງຫວ່າງເຄິ່ງນີ້ລະ ໄປຮອດ 12 ນີ້ ຄືຊິມີຫວ່າງ 10 ປາຍເທື່ອ. ອໍ ຈົນມັນບໍ່ໄດ້ 7 ໂມງແລງ ມັນບໍ່ໄດ້ ໄປບໍ່ໄດ້ 12 ໂມງແລງ ເອົາລົດດຶງແກ່ມາ ດຶງແກ່ມາ. ອໍ ກູທົນບໍ່ໄດ້ບາດນີ້ ພຸ້ນໄດ້ບ່າຍໂມງໜຶ່ງ ໂອ້ຍ ຂ້ອຍຖ່າຍໜັກກ່ອນ ມັນວ່າ. ເອົາ ຖ່າຍໜັກໃນຫ້ອງນ້ຳກໍມີນີ້. ບໍ່ ຂ້ອຍອອກໄປ ມັນໄປປ່ຽນຜູ້ໃໝ່ມາ. ໂອ້ ມາເບິ່ງຂ້ອຍ ມັນກໍເປັນຕາເອົາບໍ່ອີກ ຈັກວ່າມັນເປັນໂລກເອດໂລກຫຍັງ ແກ້ ເວົ້າຂໍອະນຸຍາດ ແກ້ຊິນດຶງມັນອອກມາ ຂ້ອຍກໍ ເວົ້ານະ ຂ້ອຍເປີດ ຂ້ອຍຍັງເບິ່ງເບິດ. ໂອ້ຍ ຂ້ອຍເຮັດໄດ້ແລ້ວຊ່ຳນີ້. ໂອ້ ນຳຄໍເພິ່ນອີກ ເຖົ້າແຈ້ງນີ້ ຂາດ. ຂ້ອຍຫົວແລ້ວບັດນີ້. ບັດນີ້ ໂອ້ຍ ໃຫ້ໃຜ ລາຍຫູລາຍຕາມັນວ່າ ຢາກຕວດເບິ່ງວ່າແມ່ນຜີສັງ. ເງິນ 300,000 ໃຫ້ຜູ້ໃດບັດນີ້? ເອົາ ສອງຄົນ ຜູ້ໜຶ່ງ 150,000 ຄ້ານໄປ ເຢັດແມ່ມຶງວ່າແມ່ນຜີສັງກະເດຍ. ພໍ່ຕູ້ໄປເບິ່ງໝໍ ມີສອງເທື່ອ ສອງເທື່ອເນາະ. ຂ້ອຍໄປນຳເມຍຂ້ອຍນີ້ ນຳເມຍອັນຜູ້ບ້ານກາງນີ້ ມັນເມືອນີ້ ຂ້ອຍມານອນຢູ່ອັນນີ້ ຢູ່ອັນປາກຊ່ອງນີ້ ບໍ່ແມ່ນປາກຊ່ອງອັນແດດໜາວເດ້ ປາກຊ່ອງຕົວນີ້ເດ້ ປາກຊ່ອງລະນ້ຳນີ້. ໂອ້ ອັນນີ້ນັ້ນ ຜູ້ເຈົ້າບ້ານພັກອັນນີ້ ມາເຄາະ ຂ້ອຍນອນແລ້ວ ແມ່ນຫຍັງ ຂ້ອຍວ່າ ອັນຜູ້ສາວຢາກມານອນນຳເຈົ້າ ເຈົ້າຊິເອົາບໍ່ ຫຼາຍປານໃດ? ໂອ້ 500,000 ພຸ້ນໃດ ທີນີ້ 500,000 ໂອ້ຍ ຫຼາຍໂພດ ວ່າຂ້ອຍກໍບໍ່ມີເງິນ ຄັນວ່າເງິນ 2-3 ແສນນີ້ຂ້ອຍໃຫ້ຢູ່ວ່າ ເອີ ຂ້ອຍໄປຖາມມັນກ່ອນເດີວ່າ. ໄປຖາມ ອັນເອົາຄົນຕຸ້ຍຫຼາຍເດີ ເອົາຜູ້ດີຂ້ອຍນີ້ວ່າ. ເອົາແລ້ວ ບອກໃຫ້ເຈົ້າໄປເບິ່ງເອົາວ່າຊັ້ນ ມັນຢູ່ໃນຮ້ານຫັ້ນ ມັນກໍໄປແລ້ວບັດນີ້. ເອີ ເອົາອີນີ້ວ່າ ໄປ ມັນກໍປຶບປັບຮອດນຳຂ້ອຍ ໄປຊີ້ເອົາໂລດ. ຜູ້ສາວນີ້ມີໃຫ້ເລືອກ ຜູ້ສາວນີ້ເນາະ. ເອົາແລ້ວ ມັນຢູ່ໃນຮ້ານ. ໂອ້ ຈັກອີ່ຫຼີ ມານຳແຫຼະ ບໍ່ແມ່ນໂຕເປັນໂລກເອດ ໂຕເຕັງໃສ່ມັນໂລດແຫຼະ. ບໍ່ ມັນໂຕຢູ່ໃສ ຖາມມັນ ມັນກໍບອກບ້ານເກີດເມືອງນອນຢູ່ຫັ້ນຢູ່ນີ້. ຖ້າມັນຕິດໃຈແລ້ວເອົາກັນໄດ້ບໍ່? ໄດ້ ມັນວ່າ. ເອົາແລ້ວ ລອງເບິ່ງວ່າ ໄປອາບນ້ຳບໍ່? ບອກມັນວ່າອາບນ້ຳ. ອີນີ້ນັ້ນບໍ່ໄດ້ຖ່າຍ ອີນີ້ຫັ້ນ ອີເລືອລີລວດໄປ ສົນຍັງຕາຍ. ໂອ້ ຕົວເອງວ່າ ອົດຊະເອົາເດີ ວ່າມັນຊິແຈ້ງແລ້ວ ບ່າຍ 3 ແລ້ວ ແນວໃດກໍດີ 6 ໂມງພຸ້ນເດ້ ວ່າຈັ່ງຊິປ່ອຍອອກ ກິນເຂົ້າກິນຫຍັງນຳກັນ ຈັ່ງລາຈາກກັນວ່າ. ຕົວເອງກໍໂຍກ ອາບນ້ຳສາມເທື່ອຄືນນັ້ນ ມັນຮ້ອນ. ເອີ ເຫື່ອແຕກເຫື່ອແຕນ ເຫື່ອແຕກເຫື່ອແຕນອອກມາກໍດັນຄໍເພິ່ນ ເຢັດແຫວນວ່າແມ່ນຜີສັງ. ສົມປານນັ້ນມັນກໍບໍ່ໄດ້ນອນເລີຍຊະ ພໍ່ຕູ້ເນາະ. ບໍ່ໄດ້ນອນ ຂ້ອຍກໍດີ. ມື້ເຊົ້າມາຂ້ອຍກໍໄປຊື້ເອົາໄຂ່ສອງໜ່ວຍມາຕີໃສ່ອັນນັ້ນ ໄຂ່ໃໝ່ນີ້ລະ ຕີເອົາໄຂ່ແດງມັນມາກິນ ຈະມີແຮງຈັ່ງໄດ້ຍົກຈາກຫັ້ນມາ. ໂອ້ ວ້າ ຈະໄດ້ນີ້ໃຈເມື່ອຍເດ້ເນາະ. ມັນທົນແຫຼະ. ກິນໄຂ່ກັບຫຍັງຕູ້ຈານ? ກິນຕໍ່ໄຂ່ນີ້ບໍ່? ອັນນີ້